ກອງປະຊຸມຄົບຄະນະບໍລິຫານງານສະຫະພັນແມ່ຍິງເມືອງໄຊຈຳພອນ ຄັ້ງທີ 2 ສະໄໝທີ 4 ໄດ້ອັດລົງດ້ວຍຜົນສຳເລັດອັນຈົບງາມ. ກອງປະຊຸມໄດ້ຈັດຂຶ້ນໃນວັນທີ 25 ທັນວາ 2025 ໂດຍພາຍໃຕ້ການເປັນປະທານຂອງທ່ານນາງ ສີລາວັນ ແສງໄມພອນ ປະທານຄະນະບໍລິຫານງານສະຫະພັນແມ່ຍິງເມືອງໄຊຈຳພອນ, ທ່ານ ສີພັນ ໄຊສົມບູນ ປະທານແນວລາວສ້າງຊາດເມືອງໄຊຈຳພອນ, ມີບັນດາທ່ານຄະນະບໍລິຫານງານ ແລະ ສະມາຊິກເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ຍັງໄດ້ຮັບຟັງການເຜີຍແຜ່ເຊື່ອມຊຶມຜົນສຳເລັດກອງປະຊຸມໃຫຍ່ຂອງຜູ້ແທນແມ່ຍິງລາວທົ່ວປະເທດສະໄໝທີ 9 ແລະ ໄດ້ສະຫຼຸບຕີລາຄາຄືນການຈັດຕັ້ງປະຕິບັດວຽກງານຮອບດ້ານຂອງສະຫະພັນແມ່ຍິງເມືອງໄຊຈຳພອນໃນໄລຍະ 1 ປີຜ່ານມາ. ຈາກນັ້ນ, ຜູ້ແທນກອງປະຊຸມຍັງໄດ້ພ້ອມກັນຄົ້ນຄວ້າປະກອບຄຳຄິດເຫັນ, ຮັບຮອງເອົາແຜນພັດທະນາແມ່ຍິງປະຈຳປີ 2025 ແລະ ທິດທາງແຜນການປີ 2026 ດ້ວຍຄວາມຮັບຜິດຊອບ ແລະ ມີເນື້ອໃນຢ່າງເລິກເຊິ່ງ. ມາຮອດຕອນທ້າຍຂອງກອງປະຊຸມ, ທ່ານ ສີພັນ ໄຊສົມບູນ ຍັງໄດ້ໂອ້ລົມ ແລະ ເນັ້ນໜັກຕໍ່ຄະນະບໍລິຫານງານສະຫະພັນແມ່ຍິງເມືອງ ຈົ່ງເພີ່ມທະວີເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກສະຫະພັນແມ່ຍິງຢູ່ຮາກຖານບ້ານໃຫ້ເປັນປົກກະຕິ, ຕິດພັນກັບວຽກງານຂະບວນການຮັກຊາດ ແລະ ພັດທະນາ ໂດຍປະຕິບັດຕາມຂໍ້ແຂ່ງຂັນສາມດີຂອງສະຫະພັນແມ່ຍິງວາງອອກຢ່າງເຂັ້ມງວດ, ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ສະໄໝທີ 4 ຂອງຄະນະບໍລິຫານງານຂອງສະຫະພັນແມ່ຍິງເມືອງໄຊຈຳພອນ ໃຫ້ສູ່ລ່ວງເລິກຮາກຖານບ້ານຢ່າງທົ່ວເຖິງ. ລົງປັບປຸງອົງການຈັດຕັ້ງໜ່ວຍຮາກຖານແມ່ຍິງຂັ້ນບ້ານໃນທົ່ວເມືອງ ໃຫ້ມີໜັກແໜ້ນເຂັ້ມແຂງ ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງເມືອງ. ເວົ້າລວມ, ເວົ້າສະເພາະແມ່ນ ພັດທະນາຄອບຄົວ, ຊີວິດການເປັນຢູ່ຂອງສະມາຊິກແມ່ຍິງໃຫ້ມີອາຊີບທີ່ໝັ້ນຄົງ ແລະ ມີລາຍຮັບທີ່ຍືນຍົງ, ສາມາດຫຼຸດພົ້ນອອກຈາກຄວາມທຸກຍາກ, ກາຍເປັນຄອບຄົວຕົວແບບ, ຄອບຄົວພັດທະນາ, ປຸກລະດົມຂົນຂວາຍທຸກອົງການຈັດຕັ້ງພາກລັດ, ນັກທຸລະກິດ, ຜູ້ປະກອບການໃນທົ່ວສັງຄົມທັງພາຍໃນ ແລະ ຕ່າງປະເທດ, ປະກອບສ່ວນເຂົ້າໃນກອງທຶນຮ່ວມໃຈພັດທະນາໄຊຈຳພອນ ໃຫ້ນັບມື້ເຕີບໃຫຍ່ຂະຫຍາຍຕົວຂຶ້ນໄປເລື້ອຍໆ.